ຈັງຫວະນີ້ ລີຊາ ຫົວ ລີຊາ ມາດິ ແບບຊີ້ແຫຼະ ຂອງມາ ມາ ໂອ້ໂຫ ບໍ່ເກັບໄດ້ຈັ່ງໃດວະ ຄຽນ ກູຈະຕາຍແລ້ວ. ມື້ນີ້ເຮົາຈະມາອະທິບາຍສະກິລຂອງມິນາທໍເນາະ, ເຊິ່ງເຮົາຈະເລີ່ມກັນຈາກພາສຊີບກ່ອນເນາະ, ພາສຊີບ ຫຼືວ່າສະກິລຕິດໂຕເນາະ. ສະກິລຕິດໂຕຂອງມິໂນຈະໝາຍເຖິງຂີດສະແຕັກຂອງມັນ, ຂີດແດງໆນີ້ເນາະ, ຕາມທີ່ເຫັນເລີຍ ເຫັນບໍ່? ຂີດແດງໆຈະຂຶ້ນ, ນີ້ແຫຼະມັນພາສຊີບ. ຖ້າສົມມຸດຂີດແດງຈ້ຳ ມັນຈະແປງຮ່າງໄດ້ເນາະ, ແປງຮ່າງເປັນໂຕໃຫຍ່ ເຫັນບໍ່? ສະກິລໜຶ່ງຂອງມິນາທໍເອົາໄວ້ໂດດ ພຸ່ງໄປດ້ານໜ້າເນາະ ຫຼືວ່າພຸ່ງໄປຕາມທີ່ເຮົາລັອກໄວ້. ສະກິລສອງຂອງມິນາທໍກໍຄືເຮົາສາມາດເພີ່ມເລືອດໄດ້ ເພີ່ມເລືອດໄດ້ ແລ້ວກໍຍັງເປັນການແບບວ່າຮັກສາສະແຕັກໄວ້ໄດ້ເນາະ. ຮັກສາສະແຕັກແນວໃດເນາະ? ທຸກຄົນຈະເຫັນ ເຫັນບໍ່? ຕອນນີ້ສະແຕັກເຫຼືອເທົ່ານີ້ເນາະ. ຖ້າເຮົາບໍ່ຕີ ຫຼືວ່າບໍ່ຖືກຕີ ສະແຕັກຈະລົດລົງ ລົດລົງ ລົດລົງ. ແລ້ວຖ້າເຮົາກົດທ່າສອງໄວ້ປຶບ ເຫັນບໍ່? ສະແຕັກມັນຊິຄ້າງໄວ້ກ່ອນປະມານ 1 ຫຼື 2 ວິ ແລ້ວມັນກໍຊິລົດລົງໃໝ່ເນາະ. ນອກຈາກເພີ່ມເລືອດແລ້ວ ຍັງເປັນການຮັກສາສະແຕັກບໍ່ໃຫ້ລົດພ້ອມເນາະ ສຳລັບມິນາທໍ ສະກິລສອງ. ຕໍ່ໄປຈະເວົ້າເຖິງສະກິລສາມ. ສະກິລສາມໃນເບື້ອງຕົ້ນ ມັນຈະເປັນການຊາດເນາະ, ຊາດສະແຕັກໃຫ້ຂຶ້ນໄວ ຂຶ້ນເປັນເຄິ່ງໜຶ່ງພຸ້ນແຫຼະ. ຊາດໄວ້ ເພື່ອວ່າໃຫ້ສະແຕັກເຕັມຂຶ້ນໄວເນາະ. ບາດນີ້ເຮົາຈະເວົ້າເຖິງການແປງຮ່າງເນາະ. ການແປງຮ່າງສຳລັບສະກິລໜຶ່ງ ຈະເຮັດໃຫ້ໂດດທັບໄດ້ກວ້າງຂຶ້ນ ແລ້ວກະໄກຂຶ້ນເນາະ. ສ່ວນສະກິລສອງ ກະສາມາດເພີ່ມເລືອດໄດ້ ແລ້ວກະສາມາດເປັນອະມະຕະໄດ້ 1 ວິເນາະ. ເປັນອະມະຕະແນວໃດ? ດຽວເຮົາຈະເຮັດໃຫ້ເບິ່ງເນາະ. ນີ້ແມ່ນສະກິລສອງທຳມະດາເນາະ, ເພີ່ມເລືອດ ແລ້ວກະລົດສະແຕັກໄວ້. ໂອເຄ ບາດນີ້ເຮົາຊິເບິ່ງເນາະ ຄວາມອະມະຕະ. ທຳອິດເຫັນບໍ່ ເຮົາຖືກປ້ອມຍິງ ເຮົາລົດ ເລືອດລົດແມ່ນບໍ່? ຖ້າເຮົາກົດທ່າສອງເຂົ້າໄປເດ ປຶບ ປຶບ ເລືອດຈະບໍ່ລົດເລີຍເນາະ ຈັງຫວະໜຶ່ງ. ຕໍ່ໄປເຮົາຈະໄປເບິ່ງສະກິລສາມຂອງການແປງຮ່າງເນາະ. ສະກິລສາມຂອງການແປງຮ່າງຈະທຸບກວ້າງໆເລີຍເນາະ. ໂອ້ໂຫ ທຸບໂຄດມັນ ແຮງພ້ອມເນາະ ການທຸບຂອງມິໂນ. ສຳລັບສະກິລມິໂນກໍຊິປະມານນີ້. ໂອເຄ ມາຢູ່ໃນມິນາທໍ ໃນເກມໂມບາຍເລເຈນເນາະ. ເລີ່ມແມັດມາ ແນະນຳສະກິລສອງກ່ອນເນາະ ເພື່ອມັນຈະຊ່ວຍໃນການແບບວ່າເພີ່ມເລືອດ ເພາະວ່າຕົ້ນເກມເອົາທ່າໂດດໄປກໍບໍ່ໄດ້ປະໂຫຍດຫຍັງເນາະ. ແລ້ວກະອອກໄອເທັມໂລມ ອອກເປັນໂຕເລືອດນີ້ເນາະ. ພວກເຈົ້າເຫັນບໍ່? ໂຕມັນເປັນເກີບ ແລ້ວກະເປັນເລກສູນນະ ກໍຄືມັນຈະເກັບເງິນເນາະ ເກັບເງິນຈາກການໂລມຂອງເຮົາ. ຖ້າເຮົາໂລມໄດ້ຄົບຮອດພັນ ເອີຍ ບໍ່ແມ່ນ 1,500 ດິ ຮອດ 600 ເຮົາກໍຊິໄດ້ສະກິລຂອງມັນມາໃຊ້ເນາະ. ໃນການທີ່ເຮົາກົດທ່າສອງເພີ່ມເລືອດ ເລືອດມັນກໍຊິໄປຫາຄົນທີ່ແບບວ່າເລືອດໜ້ອຍທີ່ສຸດ ປະມານນັ້ນ. ແລ້ວຄ່ອຍໄປເບິ່ງໃນເກມເອົາ. ໂອເຄ ຕອນນີ້ເຮົາພະຍາຍາມຊ່ອຍໂຕຟາມກ່ອນເນາະ. ຕົ້ນເກມບໍ່ໄດ້ເຮັດຫຍັງຫຼາຍດອກ ມີແຕ່ຊ່ອຍໂຕຟາມ ແລ້ວກໍເກັບສະແຕັກ ພະຍາຍາມເກັບສະແຕັກໄວ້ເນາະ. ວິທີຮັກສາສະແຕັກກໍຄືກົດທ່າສອງນີ້ແຫຼະ. ທ່າສອງ ຕາມທີ່ຂ້ອຍບອກໄປເນາະ ນອກຈາກເພີ່ມເລືອດແລ້ວ ມັນຍັງຊ່ວຍໃນການແບບວ່າຮັກສາສະແຕັກໄວ້ໃນປະມານ 2 ວິໄດ້ຕິເບາະ ຖ້ານັບເນາະ. ຊ່ອຍຕົວຟາມໄປ ເກັບສະແຕັກໄປເນາະ ຮັກສາສະແຕັກໄວ້ ແລ້ວກໍໃຊ້ທ່າໜຶ່ງໂດດເກັບສະແຕັກອີກ. ເອີຍ ໃຈເຢັນ ໃຈເຢັນ ຫ້າວເກີນ. ຖອຍ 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 ຖອຍ. ເອົາ ບັກຜີບ້ານະ ເຮັດຫຍັງນະ? ຊິເອົາຫວາ? ເອົາ ກູຊິຕາຍແທ້ລະ ບໍ່ໄດ້ເລືອກໄດ້ລາວຫຍັງ. ໂອ້ຍ ໄປໆ ຮັກສາສະແຕັກໄວ້ເນາະ ຊຳຊາເຕົ່າເກີດ. ນີ້ແນ່ ຈັງຫວະນີ້ ມາແມະ ມາແມະ. ຖອຍຊະ ຖອຍຊະ ໄປເອົາເຕົ່າໄປ. ຕອນນີ້ສະແຕັກ 200 ປາຍແລ້ວເນາະ. ໂຕຟາມ ຟາມບໍ່ເປັນທຸກຄົນ ຢ່າແຫຼະ. ຖ້າຕົວຟາມເປັນເຂົາຊິນຳແທງໄອ້ສັດ. ພະຍາຍາມເກັບສະແຕັກ. ຕອນນີ້ຍັງບໍ່ເວວ 4 ເນາະ ເຮົາຍັງບໍ່ຄ່ອຍເຮັດຫຍັງໄດ້. ໂອ້ຍ ມອນຊິຕີຕາຍ. ເຮັດຫຍັງບໍ່ຄ່ອຍໄດ້ເນາະທຸກຄົນ ຖ້າເວວ 4 ກ່ອນ. ຕອນນີ້ຊ່ອຍຕົວຟາມອີ່ຫຍັງໄປກ່ອນ ມັນຊິໄດ້ສາຍແສງຕອນເວວ 4 ພຸ້ນແຫຼະ. ພໍ ສະແຕັກລົດລົງ ລົດລົງ. ກົດທ່າສອງໄວ້ ສະແຕັກມັນຈະເພີ່ມຂຶ້ນ. ແມ່ນ ສະແຕັກບໍ່ໄດ້ເພີ່ມຂຶ້ນດອກ ມັນຈະຮັກສາສະແຕັກໄວ້. ໂອເຄ ເດດ ໃຈເຢັນ. ຈັງຫວະນີ້ເນາະ ໂອ້ໂຫ ຊ່າງເອີລີຊາ ຊ່າງເອີລີຊາ ຊ່າງເອີລີຊາວ່າຈັ່ງໃດ ແລະ ຊ່າງເອີລີຊາວ່າຈັ່ງໃດ? ເອົາເລີຍເດດ ແທງປ້ອມໃຫ້ ເອົາເລີຍ. ກູຕາຍ ກູຕາຍ ເຮຍ ເກືອບຕາຍ. ເອົາ ເພີ່ມເລືອດ. ມັນຍັງຍິງໄຟອີກ ໂອ້ໂຫ ເກີນໄປບາງທີ. ວິທີຊາດສະແຕັກຫຼັງຈາກເຮົາກັບມາບ້ານເນາະ ຍ່າງເບິ່ງໄລຍະໂຕທີ່ເຮົາສາມາດເພີ່ມສະແຕັກໄດ້ ແລ້ວກະຮອດໄລຍະມັນເຮົາກະໂດດ ເຮົາກະຄ້າງໄວ້ເນາະ ຄ້າງອັນຕິໄວ້ ຄ້າງອັນຕິໄວ້ແລ້ວກະຕີມັນເນາະ ຕີມອນໄວ້ ຮັກສາສະແຕັກ. ເບິ່ງທີມພ້ອມເນາະ ວ່າເຂົາເຈົ້າສູ້ຫຼືຫຍັງ. ຖ້າເຂົາເຈົ້າກຳລັງສູ້ ບໍ່ມີເຫດດ່ວນເຫດຮ້າຍຫຍັງ ເຮົາກະເກັບສະແຕັກໄປກ່ອນເນາະ ຮີໂນ. ປົກກະຕິເຮົາຄວນໄປເຕົ່າແລ້ວນີ້ນະ. ໂອເຄ ໄປ attack the lord attack the turtle ກັນ. 何？ຢ່າ ທຸບ ທຸບ ຂ້າມັນ ຂ້າບັກສະຫຼາມ. ໄອ້ເຫຍ ມັນໜີໄວແທ້ວະ. ເຮີ້ຍ ເຮີ້ຍ ກອດ ກອດ. ເຮີ້ຍ ເຮີ້ຍ bro. ເດດ ຍິງມັນດູ ຍິງລີຊາດູ. ເອີຍ ມີໂນ ແມ່ນ ເອີຍ ບັກກອດ ຖອຍໄປ. ມີໂນວ່າຫຍັງວະ? ຊາດເນາະ ຊາດ ຍິງແມ່ ຍິງແມ່. ໂອເຄ ຖອຍມາກ່ອນ. ຄິນເຮັດຫຍັງຢູ່ບໍ? ກະບໍ່ມີຫຍັງຫຼາຍເນາະ ພະຍາຍາມເກັບຮັກສາສະແຕັກໄວ້ ແລ້ວກະເບິ່ງສະຖານະການໄປເນາະ ແລ້ວກະໃຊ້ທ່າສອງ ວູບ ເປັນການບໍ່ໃຫ້ສະແຕັກລົດ. ນີ້ແຫຼະວິທີເຊຟສະແຕັກສຳລັບມິໂນທໍ ເທັກນິກການຫຼິ້ນ ສຳຄັນແມ່ນສະແຕັກຢ່າງດຽວເລີຍ. ໂອເຄ ບາດນີ້ເຮົາປົດລັອກລະ ປົດລັອກໄອເທັມໂລມລະ ກໍຄືການເພີ່ມເລືອດເນາະ. ເງິນໂລມເຮົາຮອດ 600 ເຮົາກໍຊິປົດລັອກໄດ້ເນາະ. ເກີດຫຍັງຂຶ້ນວະເນີ້ຍ? ເອີຍ ທຸບເລີຍ. ເອົາ ຕິດຫຍັງຕັນ? ເອົາ ຖືກຍິງແບບ ໜີດີກວ່າ. ລອດບໍ່ເນີ້ຍ? ລອດວະ. ໂອ້ ຕິດຫຍັງສະໂລວະເນີ້ຍ? ເຮີ້ຍ ເອີຍ ໃຈເຢັນທຸກຄົນ. ປາດິໂທ ແກນເຈີ. ໂອເຄ ເຮົາຊາດ ເຮົາຊາດໄວ້ກ່ອນ ຮັກສາສະແຕັກໄວ້ ແລ້ວແຕ່ເລີຍ. ຖອຍມາກ່ອນທຸກຄົນ ພະຍາຍາມຮັກສາສະແຕັກ. ເອີຍ ຈະຍິງອີ່ຫຍັງນັກໜາ? ນີ້ ມາເລີຍ ເອົາມາເລີຍ. ສະແຕັກໃກ້ຈຳແລ້ວ ຈັງຫວະນີ້ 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 ລີຊາ ຫົວ ລີຊາ ມາດິ. ຮຽບຮ້ອຍນະ. ໂອ້ໂຫ ລີຊາຕາຍເລີຍ. ໄອ້ເຫຍ ບອກແລ້ວໄປເຕັ້ນດີໆກະບໍ່. ຂ້າໂລດ. ສະແຕັກອ້າຍບໍ່ມີ ອ້າຍໄປກະໄຮ້ປະໂຫຍດລະເດ. ໂອ້ໂຫ ມີແຕ່ ບອກແລ້ວໃຫ້ໄປເຕັ້ນ. ມາຢູ່ຫຍັງໂມບາຍນີ້. ໂອເຄ ເກັບ. ໂອ້ໂຫ ມີໂນທຸບປ້ອມໄດ້ ທຸບປ້ອມໄດ້ປຶບ ນີ້ ຊ່ອຍເອົາເຕົ່າເນາະ. ໂອເຄ ສະແຕັກເຮົາຮັກສາໄວ້ລະດັບນີ້ ຍັງບໍ່ພໍເນາະ ໃຫ້ມັນແບບວ່າໃກ້ເຕັມໄວ້. ເຮີ້ຍ ໃຈເຢັນເດດ. ຈັງຫວະນີ້ ມາບ. ເຮີ້ຍ ເຮີ້ຍ ລີຊາ ລີຊາ ເດດ ເດດ ເອົາມັນ ເອົາລີຊາກ່ອນ. ລີຊາແບັກພິງ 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 ລີຊາແບັກພິງ. ເອົາຫ້າວໂພດດີກວ່າ ຍິງມັນໃຫ້ຕາຍ. ໂອ້ ເວດ. ສະບາຍດີ. ທາງລຸ່ມມີເກີດ ເອີຍ ຍ່າງເທື່ອຟ້າ. ທາງລຸ່ມເກີດຫຍັງຂຶ້ນບໍ່? ບໍ່ໜ້າມີເຫດການມັ້ງ. ແອັດແທັກບ້ານຕູ້ ສະແຕັກກູຍັງບໍ່ມີຊັ້ນ. ຕອນນີ້ໄອເທັມລວມມາຮອດ 1000 ແລ້ວເນາະ. ມັນກໍຊິເພີ່ມເລືອດໄດ້ 1000 ເນາະ ຫຼືອາດຈະ 800 ກໍໄດ້. ເບິ່ງສະຖານະການໄປເລື້ອຍໆ. ເຂົາຢູ່ເທິງເບິດ. ເຮົາກໍພະຍາຍາມຮັກສາສະແຕັກໄວ້ ຈົນກວ່າຊິຮອດດ້ານເທິງ. ໂອ້ຍ ສວຍເນາະ. ແມ່ງຍິງໄຟຈັກອັນວະ. ທຸບ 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 ທຸບຕົວໃດໄດ້ ເອົາຕົວນັ້ນກ່ອນຊະ. ໂອ້ຍ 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 ມັນສິງໃຜ? ມັນສິງຄຣິນ. ບໍ່ລອດແລ້ວຄຣິນນະ. ໂອເຄ ເຮົາໜີກ່ອນທຸກຄົນ. ຕັ້ງຫຼັກ ຕັ້ງຫຼັກ. ໄປ ໄປ ໄປຊ່ອຍກັນເຈົ້າໄປ. ມັນເຫຼືອແທ້ງຕົວດຽວລະ. ມາ ຈັງຫວະນີ້ ມັນເປີດອັນຕິອີກແລ້ວ ມັນເປີດອັນຕິອີກແລ້ວ. ມັນໜີໄປແລ້ວ. ມາດິເດັກເວນ ມານີ້ເດັກເວນ. ເຄຍເລນໄປເດດ. ເອີຍ ເດດ ເດດ ເດດ. ເດດ ອັນຕິ ໜີ. ດຶກໄຟໃສ່ມັນ ດຶກໃສ່ຖືກໆມັນແນ່ ຕົງໂຕມັນແນ່. ເດດ ຖອຍ ໜີລະແມ່ ເດດຊິອ້ອມໄໝ. ໜີ. ເອົາ ໜີໃຜໜີມັນ. ໂອ້ຍ ຂ້ອຍຊິຕາຍບໍ່ນີ້? ເອີຍ ກໍຢ່າຢືນໃຫ້ມັນສິງດີ. ແບບຊີ້ລະຂອງມາ ມາ. ໂອ້ໂຫ ບໍ່ເກັບໄດ້ຈັ່ງໃດວະ? ຄຣິນ ກູຊິຕາຍແລ້ວ ຂ້າມັນແມ່. ໂອ້ຍ ເກືອບຕາຍ. ໂອເຄ ເຮົາຊາດສະແຕັກໄວ້ເນາະ ບໍ່ມີຫຍັງເຮັດ. ເຮີ້ຍ ໃຈເຢັນຄຣິນ ດຽວເພີ່ມເລືອດໃຫ້ແມບ. ໂອເຄ ຈັ່ງໃດຕໍ່ເຮົາ? ພະຍາຍາມຮັກສາສະແຕັກເນາະ ຕາມທີ່ບອກ. ສະແຕັກເຮົານີ້ ນີ້ ຄືຊ່ຳນີ້ນີ້ບໍ່ໄດ້ນີ້. ເຮົາຕ້ອງຮັກສາໃຫ້ມັນແບບວ່າໄດ້ຫຼາຍໆເລີຍ ເກີນເຄິ່ງ ຕ້ອງເກີນເຄິ່ງ. ວື ນີ້ ກົດອັນຕິຊາດໄປເລີຍ. ເອົາວະລະ. ໃຈເຢັນ ໃຈເຢັນ ຍັງບໍ່ຢາກເປັນລ່າງຕອນນີ້. ເຮີ້ຍ ອອດູອັດລັອກໃຜ? ເຊຍ ສູ້ໄດ້ຢູ່ ແລ້ວຫຼົບໄດ້ຕິບໍ? ມີສະກິວ ເອີຍ ກອດຫັ້ນນະ. ລີຊາແບັກພິງ ລີຊາແບັກພິງ. ເອົ້າ ລີຊາແບັກພິງວ່າຈັ່ງໃດ? ໄລ່ຍິງເຮົາຕັ້ງແຕ່ຕົ້ນປີຮອດທ້າຍປີເລີຍ. ໂອເຄ ວິທີເກັບສະແຕັກ ໃຫ້ຄີບຕີແລ້ວກົດຊາດ. ເທົ່ານີ້ຈົບ. ໂອເຄ ທາງກາງໜ້າຈະມີການໄຟກັນເນາະທຸກຄົນ ທາງກາງໜ້າຈະມີການໄຟກັນ. ໂອ້ໂຫ ລີຊາ ລີຊາ ໃຈເຢັນ. ອ້າວ ກັກງາມໂຕຊັ້ນນະ. ຕາມຫຼັງໂລດ ເກັບໂຕທາງຫຼັງກ່ອນໂລດ ໃຫ້ເຂົ້າໜ້າໃຫ້ລະ. ມາແມ່ ໄອ້ເດັກເວນ. ໂອ້ໂຫ ມັນທັນ ໂອ້ໂຫ ມັນທັນ. ເອົາ ຊູເຕະເລີຍຫວາ. ຊິຕາຍ ຊິຕາຍ ຖອຍ. ໂອ້ ມັນຍັງຍິງໄຟ. ພຸ້ນນະ ອອດູອາດ ເກີນ. ຍິງມັນ ສະໂລມັນໄວ້. ລີຊາແບັກພິງຍິງໄດວະ? ມັນຄືພິລຶກແທ້ ມັນຄືພິລຶກແທ້. ມຶງກໍແກະກູນີ້ແຫຼະ ໄອ້ເດັກເວນ. ບໍ່ລອດ. ຢ່າ ຍັງລອດຢູ່. ໄອ້ເหี้ຍ ມັນລັອກມິໂນ what the fuck. ລອດບໍ່? ຍັງລອດຢູ່. ໜີກ່ອນ. ໂອ້ ແລ້ວບັກນັ້ນລະບັກນີ້. ໃຈເຢັນ ກູພຽງແທງ. ແປກເອີຍ ກຳລັງໃຈ. ໂອເຄ ເຂົ້າມາໃນເກມແລ້ວ. ເອົ້າ ເປັນຫຍັງສະແຕັກເຮົາຄືຟູວະ? ໂອເຄ ກົດທ່າສອງໄວ້ກ່ອນ. ເມື່ອກີ້ນີ້ເກືອບອີ່ຫຼີໄດ້ ສ່ຽວວິນະ. ອັນທີ່ຈິງແປງຮ່າງແລ້ວນະເມື່ອກີ້ນີ້. ແມ່ງເອີຍ ກົດທ່າສອງທັນເບິ່ງ. ເອີຍ ເດດ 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 ຢ່າຟ້າວຫ້າວ. ຈັ່ງໃດ ລິຊ້າ ແບັກພິງ. ອ້າວ ໂອ້ຍ ຊິບວກຈັ່ງໃດວະ? ຊ່ອຍບໍ່ໄດ້ແລ້ວ ບໍ່ໄດ້ນະ ທີມມັນຢືນແຫຼມແທ້ບໍ? ຖອຍແມ ຢືນແຫຼມໂພດ ຢືນນະ ເວດບໍ່ຢືນຫຼັງເວີຍ ຢືນໜ້າກໍແທງຊ້ຳ ເກີນ. ເພີ່ມເລືອດເນາະທຸກຄົນ ເກັບສະແຕັກກ່ອນ. ເຂົາເລີ່ມມາປະຊິດໜ້າເຮົາລະ ປະຊິດໜ້າປ້ອມເຮົາເລີຍ. ວິທີຮັບມືຄືໜີເຂົ້າປ້ອມ. ໂອ້ຍ ໃຜກໍໄດ້. ຕາຍກ່ອນ. ອໍ ມັນຫຼິ້ນທຸບປ້ອມນີ້. ເອົ້າ ຊູຄືບໍ່ເອົາ ບອດ. ເອົ້າ ຊູຄືບໍ່ອອກໄປ. ໂອ້ໂຫ ມິໂນ MVP ເກີນ. ປະມານນີ້ເນາະ ຫຼິ້ນມິໂນທໍເນາະ. ໂອເຄ ກໍຈົບກັນໄປສວຍງາມ ເຖິງຈະບໍ່ໄດ້ຊະນະ ແຕ່ເຮົາກໍເຮັດດີສຸດລະ ໄດ້ MVP ລະ. ໂອເຄ ເຈີກັນໂອກາດໜ້າເນາະ. See you next day. Yo, Percocet.